ເຫັນໃຈນ້ອງເດີມມາກໆ ຄົງຄິດຫຼາຍຄືເກົ່າ ຊຶມເສົ້າແນ່ໆ ຖ້າທີມງານກັບໄປໝົດ ຄົງຄິດວ່າບ້ານຈະໄດ້ຢູ່ໄໝ ຄວາມຫວັງ ຄວາມຝັນຂອງຄົນຍາກຈົນລຳບາກ. ຂອບໃຈຜູ້ໃຫຍ່ໃຈບຸນນະ ຊ່ວຍສານຝັນໃຫ້ຄົນຈົນແດ່ເດີ ສາທຸເນາະ. ນ້ອງເດີມຊ່າງພູດເກັ່ງ ໜ້າຟັງ ເປັນກຳລັງໃຈໃຫ້ນະ ທາງສອງຝ່າຍຈ້າ. ຂໍໃຫ້ບ່າວລີເດີນທາງປອດໄພຈ້າ. ສຸກສັນວັນສົງການຈ້າ. ຈາກໄທ ນ່ານ ຈາກຈັງຫວັດນ່ານເນາະ. ສະຫວັດດີ ບ່າວລີ ທຳເທົ່ານີ້ກໍໂອເຄແລ້ວ ບ່າວລີປະຢັດງົບດ້ວຍຈ້າ ເຜື່ອວ່າຈະໄດ້ຊ່ວຍອີກຫຼາຍໆຄອບຄົວເນາະ. ນ້ອງເດີມອວຍພອນເກັ່ງ ໜ້າຮັກ ບ່າວລີນະ ດູດີຂຶ້ນແລ້ວ ດີໃຈກັບຄອບຄົວນະ ບອກບ່າວໄປຫາກິນຫາຢາກນຳແດ່ເດີ ຢ່າຄອຍແຕ່ຜູ້ໃຫຍ່ໃຈບຸນມາຢ້ຽມ. ກໍໂອເຄ. ສະບາຍດີພີ່ນ້ອງເນາະ ສະບາຍດີ ສະບາຍດີ ແລະ ສະຫວັດດີເດີພີ່ນ້ອງເດີ ຍາມບັນຍາກາດຕອນເດິກໆແລ້ວເດນີ້ ພີ່ນ້ອງເອີຍເນາະ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ ສະບາຍດີກັນເນາະ ວັນທີ 17 ແລ້ວພີ່ນ້ອງເອີຍເນາະ 17 ຖືວ່າສິ້ນສຸດວັນສົງການພີ່ນ້ອງເອີຍເນາະ ສິ້ນສຸດຈົບລົງຮຽບຮ້ອຍແລ້ວ ສົງການປີນີ້ເນາະ ປີ 2025 ຫຼືວ່າປີ 2568 ເນາະ ແຕ່ວ່າຂໍອະໄພພີ່ນ້ອງ ບ່າວລີເປັນໄອເນາະ ແລ້ວກໍມັນຈຸກທອກ ຈຸກທ້ອງ ຢາກຮາກ ຮູ້ສຶກວ່າຢາກຮາກຕະຫຼອດ ຢາກອ້ວກຫັ້ນນະພີ່ນ້ອງເອີຍ ປູນທ້ອງ ຈຸກທ້ອງເປັນຫຼາຍມື້ເລີຍ ບໍ່ຮູ້ເກີດຈາກສາເຫດຫຍັງເນາະພີ່ນ້ອງເນາະ ຢາກອ້ວກຕະຫຼອດ ເໝືອນຄົນທ້ອງນະ ບໍ່ຮູ້ເປັນອີ່ຫຍັງ ກິນສົ້ມກິນອີ່ຫຍັງ ອີ່ຫຍັງກໍແລ້ວແຕ່ ມັນກໍຍັງຢາກອ້ວກຄືເກົ່າຢູ່. ຈັກເກີດຈາກເລື່ອງຫຍັງອັນນີ້ພີ່ນ້ອງເນາະ ຈັກມັນເປັນຍ້ອນອີ່ຫຍັງ ພີ່ນ້ອງຮູ້ກໍບອກກັນແດ່ເດີພີ່ນ້ອງເດີ. ບ່າວລີເປັນເລື້ອຍໆ ຢາກຮາກນີ້ນະ ຢາກອ້ວກນະ ແຕ່ກ່ອນກໍເປັນຢູ່ ແຕ່ກ່ອນຫັ້ນຕິວ່າກິນກາແຟ ເພາະວ່າລີເປັນຄົນໜຶ່ງ ເປັນຄົນທີ່ມັກກິນກາແຟ ແລ້ວພໍເຮົາກິນກາແຟ ພໍບ່າວລີຢຸດນະ ຢຸດໄປສັກພັກໜຶ່ງ ມັນກໍຫາຍນະ ຊ່ວງໜຶ່ງນະ ກໍເໝືອນມັນເປັນສະເຫຼດນີ້ ຂໍອະນຸຍາດ ເໝືອນເປັນສະເຫຼດຄາຄໍຈະລໍຈະລໍ ບໍ່ໄດ້ກິນກາແຟຊຸມື້ ລຽນຕິດລຽນຕິດ ແຕ່ພໍເຮົາເລີກກິນກາແຟແລ້ວມັນກໍຫາຍໃນຊ່ວງນັ້ນ. ແຕ່ພໍຊ່ວງນີ້ກໍບ່າວລີກໍບໍ່ໄດ້ຄ່ອຍກິນກາແຟປານໃດ ແຕ່ກໍເປັນ ບໍ່ຮູ້ວ່າເປັນຍ້ອນອີ່ຫຍັງຄືກັນເນາະ. ເອົາ ບ່າວລີມານັ່ງຢູ່ໂຊຟານີ້ແຫຼະ ພາບກໍຊິບໍ່ຄ່ອຍງາມຫູງາມຕາປານໃດເດີພີ່ນ້ອງເດີເນາະ. ມື້ນີ້ບ່າວລີມາອັດຄລິບ ອັດຄລິບນັ່ງເວົ້ານັ່ງຄຸຍນັ່ງຈາກັນຫຼາຍເລື່ອງຫຼາຍລາວເນາະພີ່ນ້ອງເນາະ. ກໍມາພູດມາຄຸຍກັນ ຫຼັງຈາກທີ່ເຮົາກະຢູ່ນຳຄອບນຳຄົວ ບ່າວລີກັບທີມງານກະຢູ່ໃນໂອກາດເທດສະການສົງການປີໃໝ່ເນາະ ຫຼາຍຄົນກະໄປທ່ຽວ ຫຼາຍຄົນກະບໍ່ໄດ້ໄປທາງໃດ ຫຼິ້ນຢູ່ເຮືອນຢູ່ຊານ. ຄືບ່າວລີເອງນີ້ກະບໍ່ໄດ້ຄ່ອຍໄປໃສ ໄປກໍນຳໝູ່ໃກ້ນີ້ແຫຼະ ພາລູກສາວກັບອັນເມຍລົງໄປເລາະແຖວຮິມໂຂງເລັກໆນ້ອຍໆ ແລ້ວກໍມາພີ່ນ້ອງ. ແລ້ວກໍເພິ່ນພາກັນໄປຄົບງານກັນຢູ່ຮ້ານເມຍບ່າວຊຽງຫັ້ນ ຢູ່ຮ້ານແມ່ນ້ອງເປວ ກໍໄປຫຼິ້ນໄປຫົວກັນຢູ່ຫັ້ນ ແລ້ວກໍຫາກໍຂຶ້ນມາເນາະ ຫວ່າງໜຶ່ງນີ້ພີ່ນ້ອງເອີຍ. ກໍເປັນມື້ສຸດທ້າຍແລ້ວ ມື້ນີ້ກໍໄດ້ເນາະ ກໍຢູ່ດີມີແຮງປີໃໝ່ກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ເອົາ ບ່າວລີກໍເປີດຄລິບມາກໍມາອ່ານເລື່ອງນ້ອງເດີມ ກໍມາໄລ່ອ່ານເບິ່ງຄອມເມັນຫັ້ນແຫຼະ ຄອມເມັນຕ່າງໆທີ່ພີ່ນ້ອງເຮົາເພິ່ນຕິດຕາມເລື່ອງນ້ອງເດີມເນາະ ນ້ອງເດີມ ນ້ອງສາລີ. ແຕ່ວ່ານ້ອງເດີມກັບນ້ອງສາລີຫັ້ນແຫຼະ ເອົ້າ ຈັກຊິເວົ້າໄປຈັ່ງໃດ ກ ກັບພີ່ນ້ອງທີ່ກຳລັງຕິດຕາມກັນແຮງນະຕອນນີ້ເນາະ ທີ່ຍັງ ເພິ່ນຍັງໄດ້ຮັບການຊ່ວຍເຫຼືອບໍ່ທົ່ວເຖິງ ຍັງບໍ່ໄດ້ແລ້ວໄດ້ທົ່ວວ່າຊັ້ນຊະເນາະ ພີ່ນ້ອງເນາະ. ກະພີ່ນ້ອງ FC ຕິດຕາມກັນຫຼາຍແຮງຕອນນີ້ກໍໄດ້ເນາະ. ບ່າວລີກໍຈະມາເວົ້າຫຼາຍໆເລື່ອງໃນຄລິບນີ້ ເປັນກ່ຽວກັບການຊ່ວຍເຫຼືອຫັ້ນແຫຼະພີ່ນ້ອງເອີຍເນາະ. ເວົ້າໄປໝ່ອງເລັກໝ່ອງໜ້ອຍກັນແລ້ວກັນເນາະພີ່ນ້ອງເນາະ. ຂໍອະນຸຍາດເວົ້າເລື່ອງນ້ອງເດີມກ່ອນເລັກໜ້ອຍ ເພາະວ່າເຫັນກໍເປັນອີກເຄສໜຶ່ງທີ່ພີ່ນ້ອງກຳລັງຕິດຕາມໃຫ້ຄວາມສົນໃຈກັນຫຼາຍແຮງເນາະ. ມື້ນັ້ນກະເຫັນບ່າວຕູນເພິ່ນໄປຊອກຫາງານໃຫ້ນ້ອງເດັ່ນເນາະພີ່ນ້ອງເນາະ. ຊອກຫາງານໃຫ້ນ້ອງເດັ່ນ ອັນນ່າ ນ້ອງເດັ່ນ ນ້ອງຂອງ ອັນນ່າ ນ້ອງຂອງນ້ອງເດີມ ພີ່ນ້ອງເນາະ. ເຫັນທາງບ່າວຕູນໄປຊອກຫາວຽກໃຫ້ແຫຼະ ຄືວ່າບໍ່ໄດ້ວ່າຊັ້ນເນາະພີ່ນ້ອງເນາະ. ກະຫາເບິ່ງໝ່ອງໃໝ່ອີກ ກໍໄດ້ ມັນບ້ານງານເຮົາ ບ້ານເຮົາມັນຢາກຫາວຽກຍາກໜ້ອຍໜຶ່ງຢູ່ ພີ່ນ້ອງເນາະ. ເລື່ອງຫາວຽກຫາງານນີ້ກໍໄດ້ ເພາະພີ່ນ້ອງຫຼາຍຄົນກໍເປັນຫ່ວງ ຢ້ານລາວຢູ່ກັນສອງເອື້ອຍນ້ອງຢູ່ຊື່ໆ ແລ້ວມັນບໍ່ມີລາຍໄດ້ຫັ້ນນະ ມັນກະຢູ່ລຳບາກເນາະ. ທາງນ້ອງເພິ່ນກໍມາຕາມຮີດຄອງ ມາຕາມຮີດຄອງປະເພນີ ເພາະວ່າເພິ່ນໃຫ້ມາຢູ່ພ້ອມໜ້າພ້ອມຕາກັນ ລະຈັ່ງມ້າງເຮືອນມ້າງຊານໄດ້ຫັ້ນນະ ຈັ່ງປຸກເຮືອນປຸກຊານໃໝ່ໄດ້ວ່າຊັ້ນຊະ. ຮີດຄອງປະເພນີຂອງທາງລາວໃຕ້ເພິ່ນ ໂຕນີ້ບ່າວລີກໍບໍ່ຄ່ອຍຮູ້ລະອຽດປານໃດເນາະພີ່ນ້ອງເນາະ. ກະຕອນນີ້ກໍນ້ອງເດັ່ນກັບນ້ອງເດີມນະ ກໍເພິ່ນຢູ່ຊື່ໆນະ ບໍ່ມີວຽກເຮັດ ກະມັນກໍລຳບາກຢູ່ ການໃຊ້ຊີວິດ ເຮົາກໍຕ້ອງໃຊ້ເງິນໃຊ້ທອງນະ ເວລາເຈັບເປັນເຈັບໄຂ້ໄດ້ພະຍາດມາກະລຳບາກຢູ່ພີ່ນ້ອງເນາະ. ບ່າວຕູນເພິ່ນໄປຫາໃຫ້ບໍ່ໄດ້ວ່າຊັ້ນ ກະເຫັນປະຕິເສດທຸກ ບໍ່ ແຄ່ວ່າມັນ ເພິ່ນບໍ່ຮັບຫັ້ນແຫຼະ ຄົນງານ. ກໍບ່າວລີກໍບໍ່ໄດ້ເບິ່ງຈົບ ເຫັນເພິ່ນຂຶ້ນຫົວຂໍ້ວ່າ ບໍ່ໄດ້ ເພິ່ນບໍ່ຮັບ ເສຍດາຍນຳວ່າຊັ້ນເນາະ. ກໍເປັນຊ່ອງບ່າວຕູນເດີ ພີ່ນ້ອງເຫັນເພິ່ນໄປຖາມນີ້ ຊ່ອງບ່າວຕູນ ອາຕູນ Channel ເນາະ ເຂົ້າໄປຕິດຕາມຊ່ອງນ້ອງເພິ່ນແດ່ ພີ່ນ້ອງເອີຍ ນ້ອງທີມງານລາວໃຕ້ເຮົາເນາະ ຄົນຕິດຕາມ 3000 ປາຍແຫຼະເນາະ ໄວອີ່ຫຼີ. ຊ່ອງບ່າວຕູນ ເພິ່ນໄປຫາງານໃຫ້ ກໍພີ່ນ້ອງສົ່ງກຳລັງໃຈໃຫ້ລັວໆ ລັວໆ ເນາະພີ່ນ້ອງເນາະ. ກໍບໍ່ເປັນຫຍັງ ຄ່ອຍຫາໄປ ດຽວຈັ່ງວ່າກັນ. ແລ້ວກໍຊ່ອງບ່າວເຈັບເນາະ ທີ່ພີ່ນ້ອງມີຢູ່ທາງທີມງານເຮົາທາງລຸ່ມ ກໍບ່າວເຈັບ Channel ນີ້ເດ້. ອັນນີ້ກໍຊ່ອງບ່າວເຈັບ ຄົນຕິດຕາມ 10,000 ປາຍແລ້ວ ບ່າວເຈັບ. ແຕ່ວ່າຕອນນີ້ຊ່ອງລາວມັນມີບັນຫາ ຊ່ອງບ່າວເຈັບກໍກະບາບລາວຢູ່ເນາະ. ຊ່ອງໂຕນີ້ລາວກໍລົງຄລິບຊື່ໆເດ້ ພຽງລົງຄລິບຊື່ໆ ແຕ່ວ່າລາວບໍ່ມີລາຍໄດ້ອີ່ຫຍັງ. ຊ່ອງບ່າວເຈັບນີ້ກໍໄດ້ ນີ້ ລົງນ້ອງສາລີມື້ນັ້ນກໍພີ່ນ້ອງເຂົາເບິ່ງ 20,000 ກວ່າວິວແລ້ວເນາະ. ລາວພາກັນໄປຂົນໄມ້ວ່າຊັ້ນເນາະ ຂົນໄມ້ຊ່ອຍນ້ອງສາລີ ເພາະວ່າບ່າວເຈັບນີ້ເພິ່ນກະ ເພິ່ນເກັ່ງເນາະ ເພິ່ນເກັ່ງພາສາ ເພິ່ນກໍຮູ້ຈັກຄົນໃນໝູ່ບ້ານຫັ້ນ ແທບຈະວ່າຫຼາຍນະ ຫຼາຍລະດັບໜຶ່ງ ທີ່ເພິ່ນຮູ້ຈັກບ່າວເຈັບຫັ້ນ. ບ່າວເຈັບລາວເວົ້າພາສາຫຍັງກໍເປັນຫັ້ນນະ ນະພີ່ນ້ອງເນາະ. ເອົາ ກະກັບມາເລື່ອງນ້ອງເດີມໜ້ອຍໜຶ່ງ. ນ້ອງເດີມກະ ພີ່ນ້ອງກຳລັງໃຫ້ຄວາມສົນໃຈ ແລະກະເປັນຫ່ວງກັນຫຼາຍເນາະ. ຄືລາວເອງຕອນນີ້ກໍຍັງຄືເກົ່າເດີພີ່ນ້ອງເດີ ການຊ່ວຍເຫຼືອກະຍັງບໍ່ມີຄວາມຄືບໜ້າແນວໃດ ເພາະວ່າກະອີກຢ່າງມັນກໍເປັນຊ່ວງສົງການຫັ້ນນະ ຍັງບໍ່ໄດ້ວ່າຈັ່ງໃດ ກະຟັງໄປເນາະ. ໂຕນີ້ເຮົາກໍເວົ້າໃຫ້ບໍ່ໄດ້ ແລ້ວແຕ່ບຸນວາສະໜາໃຜມັນ ແລ້ວແຕ່ຜູ້ໃຫຍ່ເພິ່ນຊິເມດຕາວ່າເພິ່ນຊິຊ່ອຍໄດ້ສ່ຳໃດຈັ່ງໃດເນາະ. ໃນການຊ່ວຍເຫຼືອນ້ອງເດີມນີ້ກໍຍັງຊົງໆໂຕຄືເກົ່າ. ເງິນກໍມີເລັກໜ້ອຍວ່າຊັ້ນຊະ ເວົ້າວ່າມີ ໃຊ້ຄຳວ່າເລັກໜ້ອຍນີ້ໄດ້ເລີຍ ເພາະວ່າມັນມີບໍ່ຫຼາຍຫັ້ນນະ. ຫຼັກໆຕອນນີ້ເຮົາຢາກໄດ້ຄ່າຊ່າງຊ່ອຍນ້ອງເດີມນີ້ ຄ່າຊ່າງກັບ ສັງກະສີ ກັບໂຕໄມ້ເຊີລ່າຫັ້ນແຫຼະ ໄມ້ແປ້ນຝາ. ຖ້າວ່າບໍ່ໄດ້ໂຕໄມ້ແປ້ນຝາຫັ້ນ ຢ່າງໜ້ອຍໃສ່ຝາກະຈາດຄືເຮືອນບ່າວນ້ອຍກໍຍັງດີ. ເຮືອນບ່າວນ້ອຍທີ່ບ່າວລີໄປຢ້ຽມມື້ນະ ທີ່ລາວເອາະແອ້ມຝາກະຈາດທີ່ອ້າຍຕຽງເປັນຄົນດຳເນີນການໃຫ້ຫັ້ນນະ ພີ່ນ້ອງເອີຍເນາະ. ກໍຖືວ່າໂອເຄແລ້ວຫັ້ນກໍໄດ້. ເຮືອນອ້າຍນ້ອຍລາວ ລາວໃສ່ຝາກະຈາດແອ້ມ ຂໍແຄ່ມັນມຸງສັງກະສີ ແລ້ວກະເຮົາແອ້ມຝາກະຈາດນີ້ ກໍຖືວ່າກໍພໍຢູ່ໄດ້ລະ ອາດຈະບໍ່ຄັກປານໃດ ກໍຖືວ່າໂອເຄລະເນາະ. ພີ່ນ້ອງເອີຍ ກໍຢ່າງໜ້ອຍກໍຢາກໄດ້ຄ່າຊ່າງນະ ຕອນນີ້ ຄ່າຊ່າງກັບມຸງສັງກະສີ. ແຕ່ວ່າຖ້າຄ່າຊ່າງນີ້ກໍ ຖ້າເຮົາຕອກຕີຝາກະຈາດຊື່ໆ ກໍເພິ່ນອາດຈະບໍ່ເອົາແພງປານໃດ ເພາະວ່າມັນບໍ່ໄດ້ເຮັດຍາກເດ້ ເອົາຝາກະຈາດຕີໆໆໃສ່ແລ້ວກໍຈົບ ພີ່ນ້ອງເອີຍເນາະ. ເວົ້າຕາມງົບເຮົາເຮັດໄດ້ດອກ ໂຕນີ້ກໍໄດ້ ແຕ່ວ່າຢ່າງໜ້ອຍກໍ ໄມ້ເຮົາໄດ້ແລ້ວເດ້ ເສົາເປັນພວກໄມ້ເສັ້ນໄມ້ຫຍັງກໍໄດ້ຫຼາຍເຕີບແລ້ວ ມີແຕ່ຫາຄ່າຊ່າງມາກັບສັງກະສີຫັ້ນແຫຼະ. ສັງກະສີກໍຖ້າບໍ່ໄດ້ອີ່ຫຼີກໍໂຕທຳມະດາກໍໄດ້ ໃຫ້ນ້ອງເພິ່ນຢູ່ກ່ອນຫັ້ນນະ ພີ່ນ້ອງເອີຍເນາະ. ແລ້ວກໍມັນມີເງິນມີທອງກໍຈັ່ງໃຫ້ເພິ່ນຫາຕື່ມເອົາ ໂຕນັ້ນກໍໄດ້ ຈັ່ງວ່າກັນ ພີ່ນ້ອງເອີຍເນາະ. ໃສ່ຝາກະຈາດແອ້ມຢູ່ໄປກ່ອນກໍຢ່າມັນເນາະ ກະມັນຈັ່ງປະຢັດງົບໄປແດ່ ເຮັດຈັ່ງໃດຊັ້ນນະ ເວົ້າພື້ນມັນບໍ່ໄດ້ຫັ້ນນະ ພີ່ນ້ອງເອີຍເນາະ. ຊິເຮັດເຮືອນຄືເຮືອນນ້ອງເອັດນີ້ໃຫ້ເພິ່ນ ໃຫ້ນ້ອງເດີມເຮົາ ນັ້ນແຫຼະ ຈັ່ງວ່າກັນຕອນນັ້ນ ພີ່ນ້ອງເອີຍເນາະ. ເລື່ອງນ້ອງເດີມເນາະ ກັບບ່າວເຈັບນີ້ກະ ພີ່ນ້ອງຍັງຄອມເມັນເຂົ້າມາຫຼາຍໆເດ້ ພີ່ນ້ອງເອີຍເນາະ ເພາະວ່າເພິ່ນເຊຍໃຫ້ ສຽງແທບຈະວ່າຢາກເປັນສຽງດຽວກັນເລີຍ ໃຫ້ສຽງເຊຍ ສຽງເຊຍບ່າວເຈັບກັບນ້ອງເດີມນີ້ນະ 500 ແຫຼະ ຄອມເມັນໃນຊ່ອງບ່າວລີນີ້. ໂຕມື້ບ່າວເຈັບ ອັນ ຊື້ເສື້ອຜ້າມາໃຫ້ ແລ້ວບ່າວລີຖ່າຍຄລິບມື້ນັ້ນເນາະ ບ່າວເຈັບເພິ່ນກໍຖ່າຍ ເໝາະສົມກັນຄັກແນ່ຄູ່ນີ້ ບ່າວລີຫາເມຍໃຫ້ບ່າວເຈັບແນ່. ໂອ້ໂຫ ໜ້າເໝືອນກັນເລີຍ ບ່າວເຈັບລາວກະເຂີນຄັກ ເຫັນດ້ວຍເດີ ວ່າຊັ້ນ. ມີແຕ່ສຽງດຽວກັນເລີຍ ຢາກໃຫ້ບ່າວເຈັບກັບນ້ອງເດີມເນາະ. ສີຊົມພູ ໜ້າຮັກແທ້ ຮູ້ຈັກເລືອກ ວ່າຊັ້ນ. ມັກໆຄູ່ນີ້ ມັກໆຄູ່ນີ້ຫຼາຍເດີ ວ່າຊັ້ນ ບ່າວເຈັບ. ຖ້າຮັກຈິງ ກໍຂໍໃຫ້ເປັນແຟນ ກໍຂໍເປັນແຟນເລີຍ FC ເຊຍຢູ່. ກໍໃຈເຢັນໆເນາະ ກະເພິ່ນກະເປັນຜູ້ບ່າວຜູ້ສາວເດ້ ເພິ່ນກໍເວົ້າຫຍອກກັນ ກະຕາມພາສາຜູ້ບ່າວຜູ້ສາວຫັ້ນແຫຼະເນາະ ກະບໍ່ໄດ້ມີຫຍັງຜິດດອກພີ່ນ້ອງເອີຍ. ເວົ້າຫຍອກກັນໂດຍວາຈາ ຕາມພາສາຜູ້ບ່າວຜູ້ສາວ. ສ່ວນເພິ່ນຊິເປັນເນື້ອຄູ່ກັນອີ່ຫຼີບໍ່ ໂຕນີ້ເຮົາກະແລ້ວແຕ່ອັນບຸນແຕ່ກຳວ່າເພິ່ນຊິໄດ້ມາຢູ່ນຳກັນບໍ່ ອີ່ຫຍັງກະຈັ່ງວ່າກັນໄປດອກເນາະ ກະແລ້ວແຕ່ເພິ່ນ. ອັນນີ້ໂຕນີ້ພີ່ນ້ອງເອີຍເນາະ ເຮົາເປັນກາງໆ ແຄ່ເຮົາກະແຊວ ແຊວເພິ່ນທັງສອງຄົນຊື່ໆ ເຮົາຊິມາຍັດຢຽດໃຫ້ນ້ອງເພິ່ນ ເອົາເລີຍ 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 ມັນກະບໍ່ແມ່ນ ແລ້ວແຕ່ໃຈເພິ່ນດອກ ຕອນນັ້ນໃຫ້ເພິ່ນເບິ່ງກັນໄປເນາະ. ກະເປັນຄູ່ທີ່ໜ້າຮັກ ພີ່ນ້ອງຫຼາຍຄົນກະມັກຫຼາຍ ບ່າວເຈັບກັບນ້ອງເດີມ ຕັ້ງແຕ່ບ່າວຕຽງພຸ້ນແຫຼະ ແລກໆເນາະ ເພິ່ນໄປແຊວລາວໃຫ້ກັບເພິ່ນຜູ້ບ່າວຜູ້ສາວເດ້ ແຊວໃສ່ກັນວ່າຊັ້ນເນາະ. ເອົາ ກະການຊ່ວຍເຫຼືອເພິ່ນກະຍັງປະມານນີ້ແຫຼະ ເລື່ອງການຊ່ວຍເຫຼືອນ້ອງເດີມ ນ້ອງເດັ່ນເຮົາກໍໄດ້ເນາະ ເປັນລູກກຳພ້າກຳພອຍ ເປັນລູກກຳພອຍວ່າລາວກໍໄດ້ເນາະ. ນ້ອງເດີມ ນ້ອງເດັ່ນນີ້ກໍໄດ້ ສະໄຕດຽວ ແບບດຽວກັບເມຍບ່າວລີເລີຍເນາະ. ເມຍບ່າວລີກໍ ພີ່ນ້ອງໜ້າຊິຈື່ໄດ້ ບ່າວລີຖ່າຍຄລິບມື້ນັ້ນ ເພິ່ນໄຫ້ ໄປເຈີກັນແລ້ວກໍໄຫ້ ແລ້ວກໍນ້ຳຕາແຕກນ້ຳຕາແຕນວ່າຊັ້ນເນາະ ເພາະວ່າເພິ່ນກໍເປັນລູກກຳພອຍຄືກັນ ເມຍບ່າວລີກະ ເມຍນ້ອງຢູລິນີ້ ແມ່ຕາຍພໍ່ຕາຍເນາະ ເປັນລູກກຳພອຍ ແມ່ຕາຍກ່ອນ ຕາຍແຕ່ຍັງນ້ອຍ ວັນນີ້ແຫຼະ ພໍ່ມາຕາຍຕອນນີ້ແຫຼະ ຫວ່າງແລ້ວນີ້ ພີ່ນ້ອງໜ້າຊິໄດ້ເຫັນກັນຢູ່ດອກ ໜ້າຊິຈື່ກັນຢູ່ເນາະ. ສ່ວນບ່າວລີກັບບ່າວຕຽງຫັ້ນເປັນລູກກຳພ້າ ກຳພ້າພໍ່ເນາະ ໂຕນີ້ກໍໄດ້ ພໍ່ຕາຍ ພໍ່ຕາຍ ແຕ່ວ່າບ່າວລີຍັງມີແມ່ຢູ່ ຢູ່ກັບພໍ່ນ້າ ຊຸມື້ນີ້ກໍໄດ້ເນາະ. ພໍ່ເພິ່ນນັ້ນ ເພິ່ນເສຍໄປ ເພາະວ່າເພິ່ນເສຍໄປໄດ້ຫຼາຍປີແລ້ວ 10 ປາຍປີແລ້ວເນາະ. ກະຄວາມແກ່ ຄວາມເຈັບ ຄວາມຕາຍ ພີ່ນ້ອງເອີຍເນາະ ມັນກະແຂນຄໍທຸກບາດຍ່າງ ຫຼືວ່າບໍ່ມີຫຍັງແນ່ນອນຫັ້ນແຫຼະ ມັນເກີດຂຶ້ນໄດ້ທຸກເມື່ອ ພີ່ນ້ອງເອີຍເນາະ. ເຮົາກໍເປັນກຳລັງໃຈໃຫ້ເບິດສູ່ຜູ້ສູ່ຄົນ. ເລື່ອງນ້ອງເດີມນ້ອງເດັ່ນນີ້ກະຟັງເນາະ ຂ່າວດີຕໍ່ໄປວ່າລາວຊິໄດ້ຮັບຂ່າວດີຂ່າວຮ້າຍອີ່ຫຍັງຈັ່ງໃດຕໍ່ໄປ ກໍຈັ່ງວ່າກັນ ພີ່ນ້ອງເອີຍເນາະ. ກັບອັນນ່າ ນ້ອງ ອັນນີ້ເຮົາກໍຍັງຄືເກົ່າ ນ້ອງສາລີນີ້ກໍຍັງຊົງໂຕຄືເກົ່າຢູ່ ການຊ່ວຍເຫຼືອລາວນີ້ກໍຍັງບໍ່ມີຫຍັງຄືບໜ້າ ຕອນນີ້ກໍໄດ້ເນາະ ມີແຕ່ໃຫ້ທີມງານລາວໃຕ້ເພິ່ນຊ່ອຍປະສານເລື່ອງມ້ຽນໄມ້ມ້ຽນຕອກຢູ່ ທາງບ່າວເຈັບລາວຈັດການໃຫ້ເບິດແລ້ວ ຂົນມາໄວ້ເບິດແລ້ວວ່າຊັ້ນເນາະ. ກະຄ່ອຍໆເປັນຄ່ອຍໄປຫັ້ນແຫຼະພີ່ນ້ອງເອີຍເນາະ ໃຈເຢັນໆ ມັນມີສ່ຳໃດເຮົາກໍເຮັດໄປສ່ຳນັ້ນ ບໍ່ມີເຮົາກໍຢຸດໄວ້ກ່ອນເນາະ. ກະເປັນອີກເຄສໜຶ່ງເນາະ ນ້ອງສາລີກັບພີ່ນ້ອງກຳລັງຕິດຕາມ ແລ້ວກະໃຫ້ກຳລັງໃຈພີ່ນ້ອງເອີຍເນາະ. ກະຕອນນີ້ເຮົາກະຢູ່ໃນລະຫວ່າງການດຳເນີນການເນາະ ເຮັດໄມ້ເຮັດຕອກ ເຄຍພື້ນທີ່ນ້ອງເພິ່ນຫັ້ນແຫຼະ. ແຕ່ວ່າສ່ວນຜູ້ໃຫຍ່ເພິ່ນຊິເມດຕາຊ່ອຍນ້ອງໄດ້ສ່ຳໃດ ກະເບິ່ງຕົວຈິງນຳກັນເນາະ ເຮັດໄດ້ສ່ຳໃດກໍສ່ຳນັ້ນພີ່ນ້ອງເອີຍ. ເລື່ອງນ້ອງສາລີເຮົາກໍໄດ້ເນາະ ກະມັນບໍ່ໄດ້ຕ່າງກັບເລື່ອງເຮືອນນ້ອງບຸນທະວີດອກພີ່ນ້ອງເອີຍເນາະ ທີ່ບ່າວລີຊ່ອຍ. ກະຕອນນີ້ກໍຍັງບໍ່ໄດ້ປະບໍ່ໄດ້ຖິ້ມ ກໍຊິມາເວົ້າເລື່ອງນ້ອງບຸນທະວີນຳແດ່. ນີ້ກະນ້ອງບຸນທະວີ ນ້ອງສາຍຟ້າ ກໍເປັນເຄສດັງອີກເຄສໜຶ່ງນະ ທີ່ພີ່ນ້ອງຮູ້ຈັກກັນກວ້າງໄກເນາະ. ນ້ອງບຸນທະວີ ນ້ອງສາຍຟ້າ ກະເພິ່ນກະຈັກຊິເປັນແນວໃດຈັ່ງໃດ ຕອນນີ້ບ່າວລີກໍຍັງບໍ່ໄດ້ໄປຢ້ຽມໄປຫາຢູ່ເນາະ ບໍ່ຮູ້ເອົາດິນເອົາດອນເຂົ້າແລ້ວບໍ່ເຮືອນເພິ່ນກໍໄດ້ເນາະ. ຄືບ່າວລີຊິມາເວົ້າເລື່ອງນ້ອງບຸນທະວີ ນ້ອງສາຍຟ້າຕໍ່ເລີຍສັກເລັກສັກໜ້ອຍເນາະ ເພາະວ່າດຽວພີ່ນ້ອງບັດຊິວ່າ ອ້າວ ຄືເຫັນງຽບຫາຍວ່າຊັ້ນເນາະ. ກະບໍ່ໄດ້ປະບໍ່ໄດ້ຖິ້ມນ້ອງເພິ່ນ ກະຍັງຄືເກົ່າພີ່ນ້ອງ ແຕ່ວ່າຍັງບໍ່ມີເວລາໄປຢ້ຽມ ແຄ່ນັ້ນແຫຼະເນາະ. ເລື່ອງການຊ່ວຍເຫຼືອນ້ອງບຸນທະວີ ນ້ອງສາຍຟ້າເຮົານີ້ກະ ນຳບ່າວລີນະມີຢູ່ 6,000 ບາດ ໄລ່ໄປງ່າຍໆ ນຳບ່າວຕຽງນະມີ 6,000 ບາດ ເປັນ 12,000 ແລ້ວບັດນີ້ລະເຮົາຊິເອົາດິນເຂົ້າ ຊິເອົາດິນເຂົ້າເຮືອນເພິ່ນຫັ້ນເນາະ ກໍປະມານສັກ 2,000 ນີ້ແຫຼະ ຕາມຄຸຍກັນໄວ້ຕອນກ່ອນບ່າວລີຊິລົງໃຕ້ຫັ້ນ ໃຫ້ເພິ່ນເອົາດິນເຂົ້າປະມານ 2,000 ບາດເນາະ ສີ່ລົດ ສີ່ລົດ. ໄປເບິ່ງຕົວຈິງກ່ອນວ່າເພິ່ນຊິເອົາມາລົງແລ້ວບໍ່ ຫຼືວ່າແນວໃດຈັ່ງໃດເນາະ ມັນຍັງບໍ່ໄດ້ໄປ ແຕ່ມາພຸ້ນແຫຼະ ບ່າວລີກໍໄດ້ ເປັນ 10 ມື້ແລ້ວມັ້ງນີ້ 10 ປາຍມື້ແລ້ວບໍ່ຈັກເນາະ ເພາະວ່າຫຼາຍວຽກຫຼາຍງານ. ມື້ອື່ນນີ້ກໍບ່າວລີຊິໄດ້ໄປເອົາລົດໄປເຊັກ ໄປສ້ອມເນາະ ເພາະວ່າມັນໄປຂູດຫຼັກມາລາຍມື້ນັ້ນເດ້ ຊິໄດ້ເອົາລົດໄປເຄາະສີໃໝ່ອີກ ຈັກຊິເບິດ ຈັກຊິງ່າຍ ຈັກຊິຍາກສ່ຳໃດຫັ້ນກໍໄດ້ເນາະ. ແຕ່ວ່າມັນກໍແພງບໍ່ ອາດຊິບໍ່ແພງປານໃດດອກເນາະ ຫຼັກພັນນີ້ແຫຼະເບິ່ງຊົງ ແຕ່ວ່າມັນກະເສຍເວລາເຮົາຫັ້ນແຫຼະ ມັນຕ້ອງໄດ້ທ່ຽວໄປທ່ຽວມາເນາະ. ມັນໄດ້ເປັນເຮັດຈັ່ງໃດ ພີ່ນ້ອງ ກໍຍັງດີວ່າມັນບໍ່ໄດ້ເປັນຫຍັງຫຼາຍວ່າຊັ້ນຊະ ມັນກໍໄດ້ ແລ້ວກໍຈັ່ງວ່າກັນເນາະ. ເອົາເລື່ອງນ້ອງບຸນທະວີຕອນນີ້ກະ ບ່າວລີມີງົບຊ່ອຍເພິ່ນຢູ່ 6,000 ບາດເດີພີ່ນ້ອງເດີ ຍັງຄືເກົ່າ. ສ່ວນນຳບ່າວຕຽງມີ 6,000 ບາດ ປະມານ 12,000 ເນາະ. ກໍປະມານນີ້ ເລື່ອງນ້ອງບຸນທະວີ ນ້ອງສາຍຟ້າ ຕັ້ງເສົາເທຄານຮຽບຮ້ອຍແລ້ວ ແຕ່ວ່າເພິ່ນຊິຊ່ອຍຕໍ່ ຫຼືວ່າແນວໃດຈັ່ງໃດກໍຈັ່ງວ່າກັນອີກ ຕົວນີ້ກໍໄດ້ເນາະ. ແຕ່ຕອນນີ້ມີສ່ຳນີ້ພີ່ນ້ອງເອີຍ. ມາຕໍ່ເລື່ອງອ້າຍອາດ ບາດນີ້ອ້າຍອາດກັບເອື້ອຍລາວເນາະ ສອງຄົນນັ້ນກະ ບ່າວຕຽງໄປເບິ່ງທີ່ມື້ນັ້ນ ກໍຟັງເບິ່ງວ່າເຮົານີ້ແຫຼະ ຫຼັງສົງການນີ້ເຮົາຊິໄປເຄຍເງິນກັນເບິ່ງວ່ານຳໃຜມີເທົ່າໃດຈັ່ງໃດແທ້ນະ. ນຳບ່າວລີນີ້ມີປະມານ 8-9 ພັນນີ້ແຫຼະເນາະ ປະມານນີ້ ເພາະມັນເປັນເງິນກີບນະ. ບ່າວລີໄລ່ກັບບ່າວຕຽງມື້ນະ ບ່າວລີມີເງິນບາດນັ້ນ 5,000 ມີເງິນບາດ 5,000 ແລ້ວມີເງິນກີບຢູ່ 2 ລ້ານ 7. ບ່າວລີແຍກໄວ້ຢູ່ ຂຽນຊື່ໄວ້ຮຽບຮ້ອຍ. ບ່າວລີໄລ່ເບິ່ງມື້ນັ້ນປະມານ 9,000 ນຳບ່າວລີນີ້ນະ. ແລ້ວນຳບ່າວຕຽງກະມີ 20,000 ບໍ່ ແລ້ວນຳບ່າວຊຽງ ນຳບ່າວຍາວ ມີກັນຜູ້ເລັກຜູ້ໜ້ອຍ ບໍ່ຮູ້ວ່າໂຮມກັນ ບໍ່ຮູ້ວ່າພໍແລ້ວບໍ່ ຈັ່ງວ່າກັນ. ເພາະວ່າທີ່ນະມັນ 52,000 ຖ້າວ່າ 40,000 ຕອນນັ້ນພໍແລ້ວເນາະ. ແຕ່ກໍໄປເບິ່ງຕົວຈິງກ່ອນ ເຮົາກໍຢາກຊ່ອຍລາວໃຫ້ມັນແລ້ວມັນທົ່ວ ຄຸຍກັບບ່າວຕຽງຮຽບຮ້ອຍແລ້ວ. ທີ່ອ້າຍອາດກໍຢູ່ໄຮ່ນາ ຂໍຕໍ່ລາວເພີ່ມໃຫ້ເປັນໄຮ່ນາສອງໄຮ່ ມັນກວ້າງໆແດ່ຫັ້ນນະ. ກະບ່າວລີໄປເບິ່ງແລ້ວມື້ນະ ພີ່ນ້ອງກໍໜ້າຊິພໍເຫັນກັນຢູ່ເນາະ ພີ່ນ້ອງເນາະ. ເອົາແລ້ວ ຈັ່ງວ່າກັນ ເລື່ອງອ້າຍອາດເຮົານີ້ກໍໄດ້ ກະເປັນອີກເຄສໜຶ່ງທີ່ຢູ່ລະຫວ່າງການຊິຊື້ທີ່ໃຫ້ລາວເນາະ. ການຊ່ວຍເຫຼືອແນວອື່ນກະຈັ່ງວ່າກັນ ແຕ່ມີບ່າວຊຽງຊື້ແຮ່ຊື້ຊາຍ ຊື້ດິນບລັອກມາແລ້ວ ຊື້ເສົາມາແລ້ວເນາະ ກະຕຽມເຮັດເຮືອນເຮັດຊານໃຫ້ລາວ. ກະເບິ່ງຕົວຈິງນຳກັນອີກວ່າມັນຊິໄດ້ສ່ຳໃດ ໂຕນີ້ກໍໄດ້ເນາະ. ພີ່ນ້ອງ ສຳລັບເຄສອ້າຍອາດກັບເອື້ອຍລາວສອງຄົນ ເປັນຜູ້ລາວເປັນມືສັ່ນຫັ້ນນະ ເປັນໂລກພາກິນສັນເນາະ ພີ່ນ້ອງເນາະ. ແລ້ວກະເປັນເຄສນ້ອງກົມ ທີ່ບ່າວລີຕອນນີ້ກໍກຳລັງຊິຕຽມສ້າງຫ້ອງນ້ຳໃຫ້ຢູ່. ໂທໄປຖາມເພິ່ນມື້ວານນີ້ ເພິ່ນວ່າຍັງຄາວຽກຢູ່ ຊ່າງເພິ່ນຊິຮັບເຮັດໃຫ້ຢູ່ 5,000 ບາດ ຕ່າງຊ່ອຍຕ່າງຫາກັນນັ້ນແຫຼະ. ເຮັດຫ້ອງນ້ຳມັນກໍບໍ່ໄດ້ໃຫຍ່ດອກ ນ້ອຍໆ ພີ່ນ້ອງເອີຍເນາະ ກໍ່ຊື່ໆ ມຸງຫຼັງຄາ ແລ້ວກໍຕິດຕັ້ງໂຖຊັກໂຄກອີ່ຫຍັງຫັ້ນແຫຼະ ເທພື້ນນະ ໃຫ້ພໍ່ນ້ອງເພິ່ນໄດ້ເຂົ້າ ກໍເພິ່ນວ່າເພິ່ນຮັບເຮັດຢູ່ ຊ່າງຕອນນັ້ນກໍໄດ້ 5,000 ບາດວ່າຊັ້ນເນາະ. ບ່າວລີບີແບ່ງເງິນມາຈາກຜູ້ໃຫຍ່ໃຈບຸນຫຼາຍໆທ່ານມາຕື່ມກັນຜູ້ເລັກຜູ້ນ້ອຍ ແລ້ວກໍໃຫ້ມັນໄດ້ຄ່າຊ່າງມາຊ່ອຍນ້ອງກົມວ່າຊັ້ນເນາະ. ບ່າວລີໄດ້ຊີ້ແຈງໄປແລ້ວໃນຄລິບກ່ອນໆ. ເອົາ ກໍຈັ່ງວ່າກັນເນາະ ການຊ່ວຍເຫຼືອເຮົາກະມີຢູ່ຫຼາຍໆທາງ ພີ່ນ້ອງ ມີທັງທາງເໜືອທາງໃຕ້ ແລະ ບ່າວລີຊິໄດ້ກັບລົງໄປອີກບໍ່ທາງໃຕ້ ຫຼືວ່າຄັນໄປແລ້ວໄປມື້ໃດແນວໃດ ຈັ່ງໃດກໍຈັ່ງວ່າກັນເນາະ. ເພາະວ່າຕອນນີ້ກໍທາງເຄື່ອງຂອງເຮົາກໍສຳລັບຊິລົງໄປແຈກພຸ້ນນະ ມັນກໍແທບຈະວ່າບໍ່ມີແຫຼະ ຍັງເຫຼືອເງິນຢູ່ບໍ່ກີ່ແສນນຳບ່າວລີ ບ່າວລີແຍກໄວ້ ເງິນຜູ້ໃຫຍ່ໃຈບຸນເພິ່ນຝາກໄວ້ຫັ້ນນະ ມັນແທບຈະວ່າເບິດແຫຼະເນາະ. ເຄື່ອງຂອງຊິລົງໄປແຈກມັນກໍບໍ່ມີແຫຼະ ພີ່ນ້ອງເອີຍເນາະ. ກໍຈັ່ງວ່າກັນ ຊິໄດ້ຂຶ້ນເໜືອ ຫຼືຊິໄດ້ລົງໃຕ້ ກໍຈັ່ງວ່າກັນ. ບ່າວລີເຊັກລົດ ສ້ອມລົດສ້ອມລາງໃຫ້ມັນແລ້ວມັນທົ່ວກ່ອນ ແນວໃດກໍຈັ່ງວ່າກັນເນາະ ພີ່ນ້ອງເນາະ. ເອົາ ມີປະມານນີ້ເດີພີ່ນ້ອງເດີ ບ່າວລີກໍມານັ່ງພູດນັ່ງຄຸຍກັນ ນັ່ງອັດຄລິບຄຸຍກັນ. ພີ່ນ້ອງມີຄວາມຄິດຄວາມເຫັນແນວໃດ ຈັ່ງໃດກໍສົ່ງມາບອກມາຫາກັນໄດ້ເດີພີ່ນ້ອງເດີ. ເລື່ອງນ້ອງເດີມ ນ້ອງເດັ່ນ ນ້ອງສາລີ ແລ້ວກໍອີກຫຼາຍໆເຄສທີ່ຢູ່ໃກ້ໆແຖວບ້ານບ່າວລີນີ້ ພີ່ນ້ອງຕິດຕາມກັນຢູ່ເນາະ ຄ່ອນຂ້າງຫຼາຍວ່າຊັ້ນ ພີ່ນ້ອງເອີຍເນາະ. ນີ້ກະເປັນຄອມເມັນເນາະ ຈາກແຟນເພຈຂອງບ່າວລີ ຢາກໃຫ້ເຂົາເປັນແຟນກັນຈິງໆ ໜ້າຮັກມາກ. ຜູ້ສາວມີໂທລະສັບບໍ່? ຖ້າບໍ່ມີ ບ່າວເຈັບຕ້ອງຈັດການໃຫ້ຜູ້ສາວແລ້ວ. ຖ້າໃຈຕົງກັນແລ້ວ ຄ່າດອງໄມ່ຕ້ອງເອົາແພງ ໄກ່ຕົວໜຶ່ງ ເຫຼົ້າຂວດກໍພໍແລ້ວ. ກໍເຂົ້າໃຈຢູ່ ຕອນນີ້ກໍບ່າວເຈັບລາວກໍ ໂທລະສັບລາວກໍມີເຄື່ອງດຽວເກົ່າໆນະ ພີ່ນ້ອງເອີຍ. ຖ້າລາວສົມມຸດວ່າ ອັນນີ້ບ່າວລີເວົ້າແບບປຽບເປີຍໄປຊື່ໆດອກ ຖ້າສົມມຸດວ່າລາວຊິຊື້ມາໃຫ້ຜູ້ສາວອີ່ຫຼີນະ ລາວກໍຊິລຳບາກເຕີບ ເພາະວ່າບ່າວເຈັບລາວນີ້ກໍເປັນໃຊ້ໂທລະສັບລຸ້ນເກົ່າໆ 400 ບາດ ຫຼື 500 ນີ້ແຫຼະ ລາວມາຖ່າຍຄລິບລາວນະ ມັນກໍ ໂອ້ ກະບາບລາວຢູ່ ບ່າວເຈັບກໍໄດ້ ກ້ອງມັນກໍບໍ່ງາມປານໃດແຫຼະເນາະ. ຊິໃຫ້ລາວມາຊື້ໃຫ້ຜູ້ສາວນີ້ກໍຄືຊິຍາກເຕີບຢູ່ ເພາະວ່າລາວເອງກໍ ໂທລະສັບຕົວເອງນີ້ກໍຍັງຍາກແລ້ວຫັ້ນນະ. ແຕ່ຍອມຮັບເລີຍວ່າບ່າວເຈັບເພິ່ນເປັນຄົນທີ່ຈິດໃຈເປັນກຸສົນ ເພິ່ນຢາກຊ່ອຍເນາະ ເຖິງເພິ່ນບໍ່ມີເພິ່ນກໍຢາກຊ່ອຍ ໄປນຳກັນຕະຫຼອດຕະຫຼອດເນາະ. ຂຶ້ນເໜືອລ່ອງໃຕ້ເພິ່ນກໍບໍ່ໄດ້ອັນນ່າ ບໍ່ໄດ້ມີລາຍໄດ້ອີ່ຫຍັງໃດ ພີ່ນ້ອງ ໄປຊື່ໆ ໄປນຳທີມງານຊື່ໆ ໄປແປພາສາໃຫ້ນັ້ນໂນ່ນນີ້ ເພິ່ນກໍຖືວ່າໄປດ້ວຍໃຈ ຖືວ່າໄປດ້ວຍໃຈລະດັບໜຶ່ງເລີຍແຫຼະ ບ່າວເຈັບເຮົານີ້ກໍໄດ້ເນາະ. ລາວເອງກໍບໍ່ມີລາຍໄດ້ຫັ້ນນະ ເພາະວ່າບາງຄົນນີ້ກໍຖ້າບໍ່ມີລາຍໄດ້ ຖ້າເຮົາໄປຊື່ໆນີ້ ມັນກໍຮູ້ສຶກວ່າມັນທໍ້ຢູ່ເດ້ ມັນບໍ່ມີກຳລັງໃຈເນາະ ພີ່ນ້ອງເນາະ. ກໍເຂົ້າໃຈຢູ່ໂຕນີ້ກະ. ເອົາລະ ຈັ່ງວ່າກັນເດີພີ່ນ້ອງເດີ ເວົ້າຫຼາຍລະແຮງຍາວ. ຂໍຂອບບຸນຂອບຄຸນ ຂອບມົກຂອບໃຈຫຼາຍໆ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນທີ່ຕິດຕາມເນາະ ຊ່ອງບ່າວລີ ແລະກະທີມງານເຮົາເບິດສູ່ຜູ້ສູ່ຄົນ. ຝາກຕິດຕາມໃນຫຼາຍໆເຄສອີກ ໃນຕອນຕໍ່ໆໄປເນາະ. ກະຍັງມີອີກຫຼາຍເຄສທີ່ເຮົາກຳລັງຊ່ວຍເຫຼືອກັນຢູ່ ແລະກະຊ່ວຍເຫຼືອຍັງບໍ່ແລ້ວ ຍັງບໍ່ທົ່ວບໍ່ເຖິງເນາະ. ຝາກຕິດຕາມທັງລາວໃຕ້ ລາວລຸ່ມ ລາວກາງ ລາວເທິງ ແລ້ວຈັ່ງວ່າກັນນະພີ່ນ້ອງເດີ. ຢູ່ດີມີແຮງ ໂຊກໝານລ່ຳລວຍເນາະ ປີໃໝ່ພີ່ນ້ອງເອີຍ. ບາຍບາຍເນາະ ແລ້ວຈັ່ງວ່າກັນ. ໂດຍ.